ບໍ່ໄດ້ປິດໃຫ້ພີ່ນ້ອງ. ໂອ້ ບໍ່ໄດ້ປິດເດີ. ປາດໂທ້ ນີ້ໆ ພີ່ນ້ອງ. ໂອ້ ນີ້ຮອຍສະໄໝແຕ່ກ່ອນພີ່ນ້ອງ ຮອຍອາດຈະຖືກສະເກັດລະເບີດ ຫຼືອີ່ຫຍັງສັກຢ່າງນັ້ນແຫຼະນະ. ປາດໂທ້ ກ້ອນດິນຈີ່ແບບແຕ່ປຸແຕ່ປູ 50-60 ປີກ່ອນຫຼັງ 50 ປີໄປພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາເລາະເບິ່ງວັດທີ່ເກົ່າແກ່ທີ່ສຸດ ວັດສະໄໝສົງຄາມໂລກຄັ້ງທີສອງ ພໍ່ແມ່ພີ່ນ້ອງ ເຊິ່ງກໍເປັນວັດທີ່ຖືກໂຈມຕີທາງອາກາດ ສະໄໝສົງຄາມລາວອາເມລິກາ ພໍ່ແມ່ພີ່ນ້ອງ. ຍ້ອນໄປເກືອບປະມານປີ 1969 ພໍ່ແມ່ພີ່ນ້ອງ ຊ່ວງນັ້ນແຫຼະເນາະ ປີ 1969 ເກືອບ 50 ກວ່າປີ ພໍ່ແມ່ພີ່ນ້ອງ 56 ປີ. ມື້ນີ້ບ່າວນົງໄດ້ມີໂອກາດມາເບິ່ງ ພໍ່ແມ່ພີ່ນ້ອງ ມາເບິ່ງວັດເກົ່າໆເນາະ. ໄປເບິ່ງນຳກັນເລີຍເນາະ ວັດເກົ່າໆເນາະ. ເບິ່ງກຳແພງວັດ ພໍ່ແມ່ພີ່ນ້ອງ ປ້າ ແໜ້ນໜາຖາວອນເນາະ. ນີ້ໆ ປະຕູໂຂງສະໄໝແຕ່ກ່ອນ ພໍ່ແມ່ພີ່ນ້ອງ ປະຕູໂຂງສະໄໝແຕ່ກ່ອນກໍຊິເປັນແບບນີ້ເນາະ. ປາດໂທ້ ຖືວ່າແບບວ່າເກົ່າຄັກເກົ່າແນ່. ນີ້ມາເບິ່ງປະຫວັດກ່ອນ ພໍ່ແມ່ພີ່ນ້ອງເນາະ ມາເບິ່ງປະຫວັດກ່ອນ. ນີ້ເພິ່ນວ່າວັດທີ່ຖືກທຳລາຍສະໄໝສົງຄາມ. ໂອ້ ສະໄໝສົງຄາມນີ້ ໃນໄລຍະການເກີດສົງຄາມລາວອາເມລິກາ ພີ່ນ້ອງ ວັດຕາແຫຼວແມ່ນໄດ້ເປັນເປົ້າໝາຍໃນການໂຈມຕີທາງອາກາດຍົນ F-105 ເນາະ ໃຊ້ເວລາປະມານ 2 ອາທິດ ພໍ່ແມ່ພີ່ນ້ອງ ຖືກທຳລາຍ ປາດ ທັງວັດທັງສິມຮວມທັງເບິດ ແລ້ວກໍເຮືອນປະຊາຊົນເກືອບ 200 ກວ່າຫຼັງ ເຫຼືອຢູ່ 12 ຫຼັງ. ເປັນຈັ່ງໃດເພິ່ນຄືວ່າວັດນີ້ສັກສິດ ເພາະວ່າບ່ອນທີ່ຖືກລູກລະເບີດນັ້ນ ມັນບໍ່ແຕກ ມີຢູ່ໃນກຸດ ໃນສິມ ໃຫ້ພີ່ນ້ອງເນາະ ໃນຫໍແຈກພຸ້ນນະ ນີ້ຕົກລົງມາໃສ່ກາງຫໍແຈກ ແຕ່ວ່າບໍ່ມີທ່າທີຈະລະເບີດ ພຽງແຕ່ໃດເນາະ. ນີ້ຍົນທີ່ເພິ່ນບິນມາທຳລາຍ ໃຫ້ພີ່ນ້ອງ. ໂອ້ ໂອ້ ຍົນແບບນີ້ເນາະ ນີ້ສະໄໝພີ້ ໃຫ້ພີ່ນ້ອງ 1969. ໂອ້ ເນາະ ໄປເບິ່ງນຳກັນ ໄປພີ່ນ້ອງ ໄປເບິ່ງນຳກັນວ່າເກົ່າແກ່ຈັ່ງໃດ. ລົດບ່າວນົງກໍຈອດໄວ້ທາງນອກ ຄືຊິບໍ່ມີໃຜລັກດອກເນາະ. ລັກກໍລັກເຖາະ ລົດຮ້າງໆຄັນດຽວກໍເຫັນວ່າກໍໄດ້. ໂອ້ ຄັກເວີຍ ພີ່ນ້ອງ ນີ້ສັນຍະລັກ ສັນຍະລັກຜູ້ໄທ ພີ່ນ້ອງ ຜູ້ໄທຕາແຫຼວ. ໂອ້ ຄັກເວີຍ ພີ່ນ້ອງ ສຸດຍອດເດ້ ສັນຍະລັກນີ້. ຄືສະໄໝສົງຄາມແຕ່ກ່ອນ ພີ່ນ້ອງ ວັດນີ້ກໍເປັນສູນລວມຂອງຊາວພຸດ ຂອງປະຊາຊົນນີ້ແຫຼະ. ແລ້ວບັດນີ້ກໍສະໄໝສົງຄາມ ພໍຖືກທຳລາຍບ້ານເມືອງເຮືອນຊານເພິ່ນນີ້ແຫຼະ ເພິ່ນກໍໄດ້ອົບພະຍົບໄປຢູ່ບ້ານຕາແຫຼວໃໝ່ ກໍຄືບ້ານຕາແຫຼວປັດຈຸບັນນີ້ແຫຼະ. ອັນນີ້ເປັນຕາແຫຼວເກົ່າໄວ້ພີ່ນ້ອງເນາະ ຕາແຫຼວໃໝ່ມັນຈະຢູ່ຝັ່ງພຸ້ນໄປພີ່ນ້ອງ ທາງພຸ້ນຈະມີວັດຕາແຫຼວໃໝ່ ອັນນີ້ເປັນວັດຕາແຫຼວເກົ່າ. ເບິ່ງຕົ້ນໝາກພ້າວນີ້ຄືຊິເກືອບ ໂອ້ ຕົ້ນໝາກພ້າວເຕັມເລີຍ ໝາກໝາກພ້າວເນາະ ໝາກມະພ້າວ ຈັກມື້ໃດມັນຊິຫັກລົງມານີ້. ໂອ້ ຄືຊິດົນຫຼາຍເຕີບ. ຕົ້ນຈຳປານີ້ກໍຄືຊິດົນເນາະ ພີ່ນ້ອງ ຢ້ານຕົ້ນໝາກພ້າວຫັກໃສ່ຫົວກໍພໍໂພດ. ຍ່າງໄປຍ່າງມາພັດບຶ້ມໃສ່ຊັ້ນແຫຼະເນາະ. ບໍ່ເປັນທ່າໄດ້ ໄດ້ກິນນ້ຳໝາກພ້າວຕອນໄລຍະສຸດທ້າຍຢູ່. ໂອ້ ຕົ້ນຈຳປາ ຕົ້ນວັດຊະດີບໍ ຫຍັງເກາະ ພຸດສະດີບໍ ຕົ້ນອີ່ຫຍັງແຫຼະ ພາສາໄທວ່າ. ປ້າ ເກົ່າແກ່ເດ້. ໂອ້ ປະຕູອອໂຕ້ໄພລັອດ ໃຫ້ພີ່ນ້ອງ ດຶງເປີດປຶບ ແລ້ວເຊືອກມັນຊິ ໄມ້ນີ້ມັນຊິດຶງກັບຄືນ. ປ້າໂທ້ ຄວາມເກົ່າແກ່. ອັນນີ້ເພິ່ນຫາກໍມາເຮັດໃໝ່ ໃຫ້ພີ່ນ້ອງ ກຸຕິນະ ກໍມາເຮັດໃໝ່ເນາະ. ມີຄູບາອາຈານຢູ່ບໍ່ນໍວັດ? ຄືຊິບໍ່ມີດອກເນາະ. ໂອ້ ມີຕົ້ນໂພຕົ້ນໄຮ ພີ່ນ້ອງ ພີ້ ບັນຍາກາດ ຕົ້ນໂພ ຄືຊິສະໄໝກ່ອນລະ ຕົ້ນໂພນີ້ກໍເນາະ. ປາດໂທ້ ສຸດຍອດອີ່ຫຼີ ໃຫ້ພີ່ນ້ອງ ວັດເກົ່າແກ່ສະໄໝສົງຄາມໂລກຄັ້ງທີສອງ. ບ່າວນົງກໍຍັງບໍ່ທັນເກີດດອກ ລຸ້ນແມ່ໆເພິ່ນກໍອາດຈະຫຼາຍຄົນທັນຢູ່ດອກເນາະ. ໂອ້ ວາງສະແດງ ກຸຕິເພິ່ນນະ ພີ່ນ້ອງ. ນີ້ມາເບິ່ງຮອຍຂອງອັນນີ້ ພີ່ນ້ອງ. ໄດ້ຍິນຫຼາຍຄົນວ່າໃຫ້ຟັງດອກວ່າ ຮອຍຂອງສະເກັດລູກປືນ ພີ່ນ້ອງ. ໂອ້ ນີ້ເນາະ ນີ້ເດ້ ພີ່ນ້ອງ ເປັນຂຸມ ເປັນຂຸມແມ່ນເບິດ ຮອຍລູກປືນສະໄໝແຕ່ກ່ອນ ໜ້າຈະເປັນສະເກັດມັນນັ້ນແຫຼະ ພີ່ນ້ອງ ເຕັມມາແລ້ວເດ້ແຖວກຳແພງ. ໂອ້ ຄືຊິບໍ່ມີຜູ້ໃດມາເຈາະດອກເນາະ ແຕ່ເພິ່ນກໍວ່າເປັນສະເກັດລະເບີດແຕ່ກ່ອນ ປະມານນີ້ແຫຼະ ສະເກັດລະເບີດ ແລະ ລູກປືນນີ້ແຫຼະ ພີ່ນ້ອງ. ທາງນີ້ບໍ່ມີກຳແພງເນາະ ທາງນີ້. ໂອ້ ໂດຍ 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 ນີ້ໂຕເກົ່າແກ່ທີ່ສຸດ ພີ່ນ້ອງ. ອໍ ນີ້ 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 ອັນທີ່ເກົ່າແກ່ທີ່ສຸດ. ຊ່ວງໜຶ່ງເຫັນເພິ່ນຂຸດລະເບີດ ຂຸດຄົ້ນກູ້ລະເບີດນະ ລະເບີດທີ່ມັນຍັງບໍ່ທັນແຕກກໍມີເດ້ ພໍ່ແມ່ພີ່ນ້ອງ. ຈັກວ່າຂຸມອັນນີ້ເນາະ ນີ້ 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 ຫຼືວ່າຂຸມພວກນີ້ບໍ່ຈັກ ພໍ່ແມ່ພີ່ນ້ອງ. ເພາະວ່າຕອນນັ້ນເຫັນເພິ່ນມາຂຸດຄົ້ນຢູ່ເດ້ ສະແດງວ່າທາງລຸ່ມກໍມີລະເບີດເດ້ ພໍ່ແມ່ພີ່ນ້ອງ. ໂອ້ ນີ້ ໂອ້ ພໍ່ແມ່ພີ່ນ້ອງ ວັດເກົ່າແກ່ອີ່ຫຼີ ເພິ່ນເຮັດສະໄໝກ່ອນ ດິນຈີ່ ສີ່ຫຼ່ຽມ. ໂອ້ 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 ນີ້ຮອຍສະໄໝແຕ່ກ່ອນ ພໍ່ແມ່ພີ່ນ້ອງ ຮອຍອາດຈະຖືກສະເກັດລະເບີດ ຫຼືອີ່ຫຍັງສັກຢ່າງນັ້ນແຫຼະນະ. ປາດໂທ້ ກ້ອນດິນຈີ່ແບບແຕ່ປຸແຕ່ປູ 50-60 ປີກ່ອນຫຼັງ 50 ປີ ພໍ່ແມ່ພີ່ນ້ອງ. ປາດໂທ້ ຢາກເຂົ້າໄປເບິ່ງທາງໃນ ບໍ່ຮູ້ວ່າເພິ່ນໃຫ້ເຂົ້າເບິ່ງບໍ່. ດຽວນີ້ເພິ່ນກໍຕອກເຫຼັກຄ້ຳໄວ້. ອໍ ພີ້ ພໍ່ແມ່ພີ່ນ້ອງ ໂອ້ ລິ້ວລາຍພະຍານາກສະໄໝແຕ່ກ່ອນ. ສະໄໝແຕ່ກ່ອນກໍບໍ່ມີເຄື່ອງມືອຸປະກອນເນາະ ເຮັດໃຫ້ມັນງາມ ບໍ່ຄືປັດຈຸບັນ ພໍ່ແມ່ພີ່ນ້ອງ. ໂອ້ ໂອ້ ເພິ່ນປິດໄວ້ບໍ່ຈັກ ພໍ່ແມ່ພີ່ນ້ອງ ປິດໄວ້ບໍ່ນໍ. ເຂົ້າໄປເບິ່ງກ່ອນ. ໂອ້ ທາງໃນນີ້ຄັກເລີຍ ພໍ່ແມ່ພີ່ນ້ອງ. ຮະ ບໍ່ໄດ້ປິດ ພໍ່ແມ່ພີ່ນ້ອງ. ໂອ້ ບໍ່ໄດ້ປິດເດີ ປາດໂທ້. ນີ້ ນີ້ ພໍ່ແມ່ພີ່ນ້ອງ ໂອ້ ເອົ້າ ກ່ອນອື່ນບ່າວນົງໄປກາບໄຫວ້ສັກກາລະເພິ່ນກ່ອນ ພໍ່ແມ່ພີ່ນ້ອງ. ປາດໂທ້ ສຸດຍອດເນາະ ພໍ່ແມ່ພີ່ນ້ອງ. ເຂົ້າມາໃນແລ້ວກະງຽບສະຫງົບ ສົມກັບວັດວາສາສະໜາ. ປາດໂທ້ ໂອ້ ສຸດຍອດເດ້. ເບິ່ງເສົາເບິ່ງລາຍ ພໍ່ແມ່ພີ່ນ້ອງ ພີ້ ລາຍສະໄໝແຕ່ກ່ອນເດ້ນີ້. ອໍ ໂທ້ ໂອ້ ສະໄໝແຕ່ກ່ອນກໍມີສີແບບນີ້ເນາະ ພີ່ນ້ອງ. ໂອ້ ໂທ້ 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 ນີ້ ເກົ່າແກ່ຄັກອີ່ຫຼີ ພໍ່ແມ່ພີ່ນ້ອງ. ອັນນີ້ແຫຼະສິມທີ່ຍັງເຫຼືອສະໄໝສົງຄາມ ພໍ່ແມ່ພີ່ນ້ອງ. ພະພຸດທະຮູບເພິ່ນທາງໃນ. ໂອ້ ສາທຸ ສາທຸ. ຮະ ທາງຕໍ່ ໂອ້ ປ້າ ພະພຸດທະຮູບນີ້ຄືຊິສະໄໝແຕ່ກ່ອນ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງວ່າຈັ່ງໃດ? ປາດໂທ້ ຂໍອະນຸຍາດບາດຄຳເດີ. ໂອ້ ຄືຊິສະໄໝແຕ່ກ່ອນເນາະ. ປາດໂທ້ ຊ້າງ ແຕ່ວ່າຮູບປັ້ນພະພຸດທະຮູບນີ້ຄືສະໄໝແຕ່ກີ້ແຫຼະພີ່ນ້ອງ 50 ປີກວ່າຫຼັງ. ຮູບວາດນີ້ຄືກັນເດ້ ຮູບພະເວດສະໄໝແຕ່ກ່ອນ 50 ປີຂຶ້ນຫຼັງ ກໍຊິມີສອກມີສີຄືກັນໄປພີ່ນ້ອງ. ໂທ້ ສຸດຍອດ ສຸດຍອດ. ນີ້ ສະໄໝແຕ່ກ່ອນເພິ່ນເຮັດແບບນີ້ ບໍ່ມີພັດລົມເນາະ ກໍໃຫ້ລົມລວງເຂົ້າໄປພີ່ນ້ອງ. ໂອ້ ສາທຸ ສາທຸໃຫ້ພີ່ນ້ອງ. ອັນນີ້ພະປະຈຳວັນເກີດ ຜູ້ໃດເກີດວັນໃດນໍ ໃຫ້ພີ່ນ້ອງມາຮ່ວມທຳບຸນນຳໄດ້. ໂອ້ ເພິ່ນກໍອະນຸລັກໄວ້ພີ່ນ້ອງ. ໄປເບິ່ງທາງນອກເລີຍໄປພີ່ນ້ອງ. ອ້າວ ບາດນີ້ມາຢູ່ເບິ່ງທາງນອກເລີຍພີ່ນ້ອງ. ໂອ້ ນີ້ຂຸມລະເບີດທີ່ເພິ່ນມາຂຸດຄົ້ນຕອນນັ້ນພີ່ນ້ອງ. ແມ່ນແລ້ວນີ້ ຂຸມລະເບີດເດ້ນີ້ພີ່ນ້ອງ. ຕອນນັ້ນເພິ່ນມາເອັກຊະເລ ມາສະແກນຫານະພີ່ນ້ອງ ມາສະແກນຫາ ເພິ່ນກໍເລີຍພໍ້. ໂອ້ ພີ້ໆ ທາງຂ້າງພີ່ນ້ອງ ຄືຊິເປັນຫໍແຈກເນາະ ຫໍແຈກ ເພາະວ່າມີປະຕູເຂົ້າ ປະຕູເຂົ້າສາມດ້ານພໍໄດ້ພີ່ນ້ອງ. ສະໄໝແຕ່ກ່ອນອາດຈະເປັນວ່າ ຂອງພໍ່ອອກແມ່ອອກ ທາງຍາຄູເນາະ. ໂຕ ຄັກໆໆ ນີ້ເນາະ ສຸດຍອດ ສຸດຍອດເລີຍພີ່ນ້ອງ. ນີ້ມາເບິ່ງທາງນີ້ພີ່ນ້ອງ ອັນນີ້ກໍເປັນກຳແພງຄືກັນ. ໂອ້ຍ ກຳແພງຄືກັນເດ້ນີ້ກະ ອໍ ກໍເປັນມີຮູບນາກພ້ອມ ໃຫ້ແມ່ນນະ ຮູບນາກ ຮູບ ອັນນີ້ບໍ່ຮູ້ວ່າໂຕຫຍັງ. ໂອ້ ໂຕ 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 ໂຕຫຍັງເນາະ ພີ່ນ້ອງຄິດວ່າ ບ່າວນົງກໍບໍ່ແນ່ໃຈວ່າໂຕຫຍັງ ໂຕແຮດເນາະ ຄືຊິເປັນໂຕແຮດ ໂຕແຮດ. ໂອ້ ນີ້ຂຸມລະເບີດທີ່ເພິ່ນມາ ສະແກນຫາຕອນນັ້ນ ພໍ່ແມ່ພີ່ນ້ອງ ແມ່ນເບິດເດ້. ກໍຊິມີເສດເຫຼັກນຳແດ່. ໂອ້ ອັນນີ້ກໍແມ່ນ ພໍ່ແມ່ພີ່ນ້ອງ. ໂອ້ຍ ສະໄໝແຕ່ກ່ອນເນາະ ສົງຄາມເພື່ອແຍ່ງຊິງອຳນາດ ເພື່ອແຍ່ງຊິງອານາຈັກ ອານາຈັກສະໄໝອານາຈັກລ້ານຊ້າງ ພໍ່ແມ່ພີ່ນ້ອງ. ພີ້ ອັນນີ້ກໍແມ່ນເບິດ ຂຸມທີ່ລະເບີດຍັງບໍ່ທັນແຕກຢູ່ລຸ່ມ ພໍ່ແມ່ພີ່ນ້ອງ. ໂອ້ ຂຸດໄປທົ່ວທີບແຖວນີ້ບໍ່ໄດ້ເດ້ເນາະ. ແຕກໃສ່ຫົວເລີຍລະເບີດ. ລັກສະນະຂອງກຸຕິວິຫານ ໂອ້ ກ່ອນທີ່ອາຄານກຸຕິຊຸດລົງ ກຸຕິດັ່ງກ່າວແມ່ນຕັ້ງຢູ່ທາງທິດຕາເວັນຕົກຂອງຫໍແຈກ ໂອ້ ເຊິ່ງເປັນທີ່ພັກເຊົາກຸຕິຂອງເຈົ້າອາວາດ ພໍ່ແມ່ພີ່ນ້ອງ. ໂອ້ ປາດ ໂອ້ ໂອ້ ເອົາ ມາເບິ່ງທາງນີ້ນຳ ພໍ່ແມ່ພີ່ນ້ອງ ບັດນີ້ ມາເບິ່ງທາງນີ້ ໂອ້ ຈະມີທາດນຳ ພໍ່ແມ່ພີ່ນ້ອງ. ທາດຄືຊິເປັນທາດຜູ້ເກົ່າເຈົ້າອາວາດເນາະ ທາດເຈົ້າອາວາດ ຫຼືບໍ່ຮູ້ຄືກັນ. ອໍ ລະຫວ່າງກາງຫໍແຈກ ຫໍສົງພະ ໂອ້ ລະຫວ່າງກາງຫໍແຈກພຸດທະສີມາ ເຮົາສາມາດເຫັນພະທາດສີ່ຮູບ ຊຶ່ງເປັນພະທາດຂອງອະດີດເຈົ້າອາວາດ ເຈົ້າອະທິການວັດ ຍາທ່ານຫຼັກຄຳຈຽງ ແມ່ນໄດ້ສະຖິດຢູ່ທີ່ວັດຕາແຫຼວໃໝ່. ໂອ້ ໂອ້ ສະໄໝແຕ່ກ່ອນໄວ້ພີ່ນ້ອງ ນີ້ມາເບິ່ງລາຍນີ້ ປາດໂທ້ ໂອ້ ນີ້ ອັນນີ້ອາດຈະເປັນຫໍສົງເພິ່ນນະ ທາດເກົ່າໆ ທາດເຈົ້າອາວາດບໍ ບໍ່ແນ່ໃຈເນາະ ພໍ່ແມ່ພີ່ນ້ອງ. ອັນນີ້ໜ້າຈະເປັນສິມ ຫຼື ສີມາ ພໍ່ແມ່ພີ່ນ້ອງ. ໂອ້ ຄັກໆໆ. ໂອ້ ສຸດຍອດເລີຍ ພໍ່ແມ່ພີ່ນ້ອງ. ຈະເປັນສິມ ຫຼື ສີມານີ້ແຫຼະ ໝ່ອງນີ້ກໍຖືກທຳລາຍຈາກຄວາມແຮງຂອງລະເບີດ ພໍ່ແມ່ພີ່ນ້ອງ ແຕກເບິດ. ນີ້ພະຍານາກສະໄໝແຕ່ກ່ອນ ພະຍານາກ ໂອ້ ສຸດຍອດເດ້. ຄືວ່າແຫຼະ ສະໄໝແຕ່ກ່ອນ ຜູ້ເກັ່ງກາດສາມາດກະບໍ່ມີປານໃດ ພໍ່ແມ່ພີ່ນ້ອງ ເຮັດຕາມຄວາມຮູ້ສຶກ ເຮັດຕາມຄວາມເຄີຍເຫັນເນາະ ພໍ່ແມ່ພີ່ນ້ອງ ກໍເລີຍແບບ ກະບໍ່ງາມປານໃດ. ທາງນີ້ກະທາງປະຕູອອກ ພໍ່ແມ່ພີ່ນ້ອງ ປະຕູອອກ ປະຕູເຂົ້າ ຄືຊິເປັນທາງທິດຕາເວັນອອກ. ເອົ້າ ມື້ນີ້ກະ ບ່າວນົງກະຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ມື້ນີ້ມາເລາະອີ່ຫຼີ ມາເລາະເບິ່ງວັດເບິ່ງວາສາສະໜາ ສະໄໝສົງຄາມພຸ້ນແຫຼະ ພໍ່ແມ່ພີ່ນ້ອງ. ສິ່ງທີ່ເຫຼືອໃຫ້ເຫັນຢູ່ວ່າມີອະດີດທີ່ຜ່ານມາ ບ້ານເມືອງເຮົາກໍບໍ່ທຳມະດາ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຖືວ່າມາເລາະມາເບິ່ງຕາມທີ່ຢາກເຫັນແຫຼະ ພໍ່ແມ່ພີ່ນ້ອງ ກໍບໍ່ໄດ້ເຄີຍເຫັນຈັກເທື່ອ. ເຄີຍເຫັນແຕ່ໃນປະຫວັດສາດ ພີ່ນ້ອງເນາະ. ພໍມາເບິ່ງມາເຫັນແລ້ວ ໂອ້ ເກົ່າແກ່ອີ່ຫຼີ ພີ່ນ້ອງ. ເກົ່າແກ່ຈົນວ່າເຮົາຍັງບໍ່ທັນເກີດພຸ້ນແຫຼະເນາະ. ມື້ນີ້ກໍຖືວ່າຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ. ມື້ນີ້ມາເບິ່ງວັດເກົ່າແກ່ສະໄໝສົງຄາມວ່າຊັ້ນເນາະ. ມາເບິ່ງຄວາມ ຈັ່ງໃດແຫຼະ ມາເບິ່ງວັດເກົ່າໆນັ້ນແຫຼະ ພໍ່ແມ່ພີ່ນ້ອງ. ສະໄໝແຕ່ກ່ອນແຕ່ກີ້ວ່າມີອີ່ຫຍັງເກີດຂຶ້ນໃນໂລກນີ້ເນາະ. ເຮົາກໍມາເບິ່ງ ໄວ້ເພື່ອເປັນປະຫວັດສາດວ່າຊັ້ນເຖາະ. ອັນນີ້ຂໍຂອບໃຈຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ.